ສຳບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍ. ວັນນີ້ເຮົາຢູ່ປ່າ ຄືທາງຫຼັງນີ້ເຫັນບໍ່ ຈະເປັນວົວເນາະ, ບໍ່ແມ່ນວົວຂອງຂ້ອຍ ເປັນວົວຂອງຊາວບ້ານ. ແຕ່ຈຸດປະສົງໃນການມາມື້ນີ້ບໍ່ແມ່ນມາລ້ຽງວົວເດີ ຄືເຮົາມາຕາມຫາພືດຊະນິດໜຶ່ງທີ່ມີຄວາມສຳຄັນສຸດໆກັບຊາວອາຄາເນາະ, ຊາວອາຄາທົ່ວໂລກ ບໍ່ວ່າຈະຢູ່ລາວ ບໍ່ວ່າຈະຢູ່ພະມ້າ ໄທ ຈີນເນາະ. ພືດໂຕນີ້ມັນມີຄວາມສຳຄັນທີ່ສຸດເລີຍ, ມັນເປັນພືດສະໝຸນໄພທີ່ເອົາໄວ້ດື່ມເນາະ, ເອົາໄວ້ດື່ມ ເປັນຢາສະໝຸນໄພຊະນິດໜຶ່ງ. ມັນຈະເປັນພືດຊະນິດໃດນັ້ນ ດຽວເຮົາຊິເຂົ້າໄປປ່າແລ້ວໄປຊອກຫາເນາະ, ແລ້ວຊິມາຕົ້ມກິນໃຫ້ ສາທິດໃຫ້ເບິ່ງ ໃຫ້ທຸກຄົນເບິ່ງເນາະ, ມັນເປັນພືດຊະນິດໜຶ່ງ. ໂອເຄ ລອຕິດຕາມຍາວໆໄປ. ຕອນນີ້ເຮົານັ່ງພັກຜ່ອນຢູ່ເນາະ, ເຮົາເອົານີ້ຄວາຍຈີນມາ. ຄວາຍຈີນໂຕນີ້ເຮົາກໍໃຊ້ມາໄດ້ຫຼາຍປີແລ້ວ, ດຽວຊິຣີວິວໃຫ້ເບິ່ງ. ຊິມີຄລິບອັນໜຶ່ງທີ່ຊິໄປແຂ່ງຂີ່ມໍເຕີໄຊເນາະ ບົນແບບຖະໜົນຕາມປ່າເລີຍ. ຄືເຄີຍເຫັນຄົນຕ່າງປະເທດເຂົາລົງໃນອັນນັ້ນເນາະ ຢູທູບເນາະ, ກໍເລີຍວ່າມີຄວາມຄິດຢາກໄປລອງຂີ່ເບິ່ງຕາມປ່າແບບທາງໂຫດໆນະ. ດຽວຊິມີຄລິບໜຶ່ງເນາະ ທຸກນີ້. ສຳລັບມື້ນີ້ເຮົາຊິໄປຕາມຫາພືດໂຕນັ້ນກ່ອນ. ເປັນພືດຊະນິດໃດເຮົາຊິບໍ່ບອກເທື່ອ ເພາະວ່າມັນດຽວບໍ່ເປັນການເຊີໄພຣສ໌ເນາະ. ຕິດຕາມຍາວໆໄປທຸກຄົນ ເຮົາຈະໄດ້ຮູ້ກັນວ່າມັນເປັນພືດຊະນິດໃດ. ໂອເຄ ຕອນນີ້ເຮົາ ຄືປົກກະຕິຂ້ອຍກໍມີອາຊີບຮັບຈ້າງລ້ຽງງົວ ແຕ່ມື້ນີ້ບໍ່ແມ່ນເນາະ, ມື້ນີ້ມາຕາມຫາພືດທີ່ຂ້ອຍເວົ້ານັ້ນ. ໂອເຄ ຕິດຕາມຍາວໆທຸກຄົນ. ໂອເຄທຸກຄົນ, ຫຼັງຈາກທີ່ເຮົາໃຊ້ເວລານານພໍສົມຄວນເນາະ ໂດຍມໍເຕີໄຊກໍມາເຖິງທີ່ຈຸດໝາຍ. ຕອນນີ້ເຮົາຊິໄປຕາມຫາພືດທີ່ຂ້ອຍບອກແຕ່ຕອນເມື່ອຕະກີ້ນີ້ເນາະ. ໂອເຄ ມັນຈະເປັນພືດຊະນິດໃດ ແລ້ວກໍລອງຕິດຕາມມາເບິ່ງ. ໂອເຄເນາະ. ນີ້ທຸກຄົນ ນີ້ຄືຊາເນາະ. ອັນນີ້ນະ ຄືໂຕເປັນຫຍັງບໍ່ຈັກ ແນະນຳຕົວນີ້ກ່ອນ. ນີ້ຄືຕົ້ນຊາເນາະ, ບໍ່ແມ່ນກັນຊາເດີ ຕົ້ນຊາ. ໂອ້ຍ ໂຕນີ້ຫຼາຍສຸດ. ບໍ່ຮູ້ວ່າມັນໂຕເປັນຫຍັງ. ນີ້ຄືຕົ້ນຊາເນາະ, ບໍ່ແມ່ນກັນຊາເນາະ. ຕົ້ນຊາເປັນພືດຊະນິດໜຶ່ງທີ່ມີຄວາມສຳຄັນຕໍ່ຊາວອາຄາເນາະ. ຄືຕ້ອງບອກໃນນີ້ ຄືຄົນອາຄານີ້ອົບພະຍົບມາຈາກຈີນແຜ່ນດິນໃຫຍ່ເນາະ, ຫຼາຍໆປະເທດ ບໍ່ວ່າຈະຢູ່ພະມ້າ ຈະຢູ່ຫວຽດນາມ ຈະຢູ່ໄທ ຈະຢູ່ລາວເນາະ, ລ້ວນແຕ່ອອກມາຈາກທາງອັນຈີນຕອນໃຕ້ເນາະ, ແຂວງຢູນານເນາະ, ຍ້າຍອອກມາ ອົບພະຍົບມາສະໄໝສົງຄາມ. ກໍຄືຢາກແນະນຳເນາະ ຄືຕົ້ນຊາ ຕົ້ນຊາໂຕນີ້ຈະມີຄວາມສຳຄັນທີ່ສຸດຕໍ່ຊາວອາຄາ ກໍຄື ເວລາມີແຂກມາເຮືອນເນາະ ມີແຂກມາບ້ານຢ່າງນີ້ ເຮົາຈະເອົາໃບຊາໂຕນີ້ເນາະ ໃບຊາທີ່ ໂຕນີ້ແຫຼະ ຕົ້ມໃຫ້ແຂກກິນ. ມັນເປັນຮີດຄອງປະເພນີວັດທະນະທຳຂອງຊາວອາຂ່າເນາະ. ຄືກ່ອນເຮົາຈະໄປຕົ້ມກິນໄດ້ ຕ້ອງເດັດເອົາຍອດມັນເນາະ. ໂຕນີ້ບໍ່ມີຍອດ ເພາະວ່າຊ່ວງນີ້ມັນບໍ່ມີຝົນຕົກ. ຈະເອົາຍອດມັນໂຕນີ້ ແລ້ວກໍໄປອັນນັ້ນ ໄປຂົ້ວ ຂົ້ວໃຫ້ມັນແຫ້ງໆ ຕາກແຫ້ງໆ ແລ້ວກໍເອົາໄວ້ເນາະ. ຫຼັງຈາກນັ້ນໄປຕົ້ມກິນໄດ້ເລີຍ. ແຕ່ວ່າສຳລັບໂຕນີ້ເນາະ ຕົ້ມເປັນດິບກໍໄດ້. ດຽວຊິສາທິດເນາະ ຊິຕົ້ມໃຫ້ກິນ ຊິຕົ້ມແລ້ວກໍລອງຊີມໃຫ້ທຸກຄົນເບິ່ງ. ມັນເປັນຊາປ່າໂຕນີ້ເນາະ. ໂອເຄ ມັນມີຫຼາຍຕົ້ນ ໂອເຄ ມີຫຼາຍເນາະນີ້. ຕາມນີ້ແມ່ນໝົດ ອັນນີ້ແມ່ນໝົດ. ມັນມີເປັນພັນໆຕົ້ນເນາະ ມັນເກີດຂຶ້ນເອງຕາມທຳມະຊາດ ບໍ່ໄດ້ປູກໄວ້. ອັນນີ້ບໍ່ຮູ້ວ່າໂຕແມ່ນຫຍັງເນາະ ຫຼາຍໆ ໂຕນີ້ເນາະ. ມີຫຼາຍ ໄປຕົ້ນໃດກໍເຫັນໝົດ. ຄືມັນເປັນຊາປ່າ ຊາປ່າບໍ່ຕິບໍ່ໄດ້ ຄືຖາມຜູ້ເຖົ້າຜູ້ແກ່ໃນໝູ່ບ້ານນີ້ບອກວ່າ ຄືເຂົາໃຫຍ່ມາຢູ່ບ້ານນີ້ຕັ້ງແຕ່ປີ ຄ.ສ. 1969 ເນາະ. ຄືຄັນໄລ່ມາແຕ່ຕັ້ງນັ້ນກໍປະມານ 51 ປີແລ້ວ. ແຕ່ຕອນນີ້ຕົ້ນມັນສ່ຳນີ້ ເພາະວ່າເມື່ອກ່ອນຕົ້ນໃຫຍ່ ແຕ່ວ່າຊາວບ້ານເຂົາປ້າມຖິ້ມເນາະ ເພາະວ່າເວລາຊິໄປຂຶ້ນໄປເກັບຍອດຫັ້ນບໍ່ເຖິງ ມັນສູງໂພດ ກໍເລີຍປ້າມຖິ້ມເນາະ. ມັນຫຼາຍ ຕອນນີ້ກາຍເປັນສິນຄ້າເນາະ ເປັນສິນຄ້າ ເປັນພືດເສດຖະກິດ. ລາຄາໂລລະ ຄັນໂຕແຊບໆເນາະ ໂລລະ 3000 ຢວນກໍມີເນາະ ປະມານ 3000 ຢວນກໍປະມານໝື່ນກວ່າບາດ 12000 ບາດເນາະ. ຄັນໂຕລົດຊາດນັ້ນແຊບໆ ມັນມີຫຼາຍລຸ້ນ. ຢູ່ພີ້ມັນມີຊາປ່າສອງປະເພດ ຢູ່ບ້ານຂ້ອຍເນາະ. ໂຕນີ້ມັນເກີດຂຶ້ນເອງເລີຍ ມັນມີຫຼາຍເປັນພັນໆຕົ້ນ. ໜ້າບໍ່ຕ່ຳກວ່າ 100 ປີເນາະ 100 ປີຂຶ້ນໄປ ເພາະວ່າຕົ້ນຊາມັນໂຕຊ້າມາກໆ. ມັນມີຫຼາຍຕົ້ນ ຕອນນີ້ເຮົາຊິພາໄປເບິ່ງເນາະ. ຕອນຈັກໜ້ອຍຊິເກັບຍອດຂອງມັນ ແລ້ວກໍໄປຕົ້ມກິນ ໃສ່ບັ້ງໄມ້ໄຜ່ແລ້ວຕົ້ມກິນເນາະ. ອັນນີ້ແມ່ນໝົດ. ນີ້ກໍແມ່ນເນາະ ແມ່ນໝົດເລີຍ. ຄືບອກແບບນີ້ເນາະ ຕອນນີ້ກໍມີຄົນມາເກັບຊື້ຢູ່ ແຕ່ວ່າລາຄາມັນຈະຖືກເນາະ ຢູ່ບ້ານນີ້. ພໍ່ຄ້າຖືກ ພໍ່ຄ້າກົດລາຄາໄວ້ ໂລລະ ໂຕດິບນີ້ ໂຕແຫ້ງປະມານໂລລະແສນປາຍ 140,000 150,000 ຫຼືປະມານ 400-500 ບາດເອງ. ຈະມີລົດຊາດຂົມໆ ກິນດິບກໍໄດ້ເນາະ ໃບມັນ ຍອດມັນນີ້ ຈະອອກລົດຊາດຂົມໆ. ແກ່ໝົດ ເພາະວ່າຝົນບໍ່ຕົກ ແລ້ວກໍຍອດ ບໍ່ມີຍອດມັນເນາະ. ຄືຢາກບອກແບບນີ້ ສັບພະຄຸນຂອງຊານີ້ມັນມີຫຼາຍເນາະ ມີຜົນດີຕໍ່ສຸຂະພາບຫຼາຍຢ່າງ ກໍຄືສາມາດລົດຄວາມດັນໂລຫິດ ຫຼືວ່າສາມາດລົດໄຂມັນໃນເສັ້ນເລືອດ ຊ່ວຍຄວບຄຸມລະບົບ ແບບຄວບຄຸມກິ່ນຊ່ອງປາກເນາະ ຫຼືວ່າສາມາດຕ້ານມະເຮັງໄດ້. ໂຕນີ້ມັນມີຜົນປະໂຫຍດຫຼາຍຢ່າງສຳລັບຕົ້ນຊານີ້ເນາະ. ຊາວອາຂ່າມີຄວາມເຊື່ອວ່າ ຕົ້ນຊານີ້ເປັນຄົນອາຂ່າຄົນແລກທີ່ຮູ້ກິນ ເປັນເຜົ່າແລກທີ່ຮູ້ກິນຊາ ຫຼືວ່າໃບຕົ້ນຊານີ້ເນາະ. ມີຄວາມເຊື່ອກັນແບບນັ້ນ ຕາມຜູ້ເຖົ້າຜູ້ແກ່ເຂົາເລົ່າໃຫ້ຟັງ. ມັນເປັນຕຳນານເນາະວ່າ ຄົນອາຂ່າເປັນຄົນແລກທີ່ເຫັນຕົ້ນຊານີ້. ສະໄໝເມື່ອກ່ອນເປັນທະຫານຮັບຈ້າງຂອງຄົນຈີນເນາະ ສະໄໝຈິນຊີຮອງເຕ້ບໍ ບໍ່ຈັກເນາະ. ແລ້ວກໍແບບເດີນທາງ ເດີນເທົ້າເນາະ ເມື່ອກ່ອນໄມ່ມີເສັ້ນທາງ ໄມ່ມີເສັ້ນທາງລົດ ແລ້ວກໍພັກຜ່ອນຢູ່ ແລ້ວກໍມີຊາວອາຂ່າຜູ້ໜຶ່ງໄປຂີ້ ເມື່ອກ່ອນບໍ່ມີຫ້ອງນ້ຳ ເຂົາໄປຂີ້ໃນປ່າ ແລ້ວກໍເຂົາຮູ້ສຶກຫິວ ແລ້ວກໍຫຍ້ຳໆໆ ໂຕນີ້ເນາະ ຫຍ້ຳໃບຊາແບບນີ້ ແລ້ວກໍກືນນ້ຳເຂົ້າໄປ. ຫຼັງຈາກທີ່ເຮົາຫຍ້ຳໃບຊາ ຫຼັງຈາກທີ່ເຮົາຫຍ້ຳໃບຊາແລ້ວຈະມີລົດຊາດຂົມໆ ແຕ່ວ່າເວລາດື່ມນ້ຳເຂົ້າໄປ ມັນຈະມີລົດຊາດຫວານເນາະ ຫວານຄໍໄປໝົດເລີຍ. ສຸດຍອດຫວານ. ມັນມີຜົນປະໂຫຍດຫຼາຍຕໍ່ສຸຂະພາບເນາະ ແຕ່ໃນເວລາດຽວກັນກໍມີຜົນເສຍເໝືອນກັນ ຄືເວລາຈະດື່ມຊາເນາະ ດື່ມຊາຕອນກາງຄືນແບບນີ້ ເຮັດໃຫ້ນອນບໍ່ໄດ້ ງ່ວງແຕ່ວ່ານອນບໍ່ຫຼັບເນາະ. ໂອເຄ ຈັກໜ້ອຍເຮົາຊິເກັບຍອດມັນໜ້ອຍໜຶ່ງ ແລ້ວກໍໄປຕົ້ມກິນ ໃສ່ບັ້ງໄມ້ໄຜ່ຕົ້ມກິນເນາະ. ລືມບອກ ສາວອາຄາເອີ້ນວ່າລອບບໍ່ເນາະ ລອບບໍ່ ລອບບໍ່ ໃນພາສາສາກົນເຂົາກໍເອີ້ນວ່າທີເນາະ TEA. ນີ້ເມັດມັນຈະເປັນແບບນີ້ ນີ້ນະ ມັນແຫ້ງ. ໂອເຄທຸກຄົນ ຕອນນີ້ເຮົາເກັບລອບບໍ່ ຫຼືວ່າໃບຊານີ້ໄດ້ເນາະ ຍອດໃບຊາ. ຂັ້ນຕອນຕໍ່ໄປກໍຄືເຮົາຊິໄປຕົ້ມກິນ ຊິໄປໃສ່ບັ້ງໄມ້ໄຜ່ແລ້ວກໍຕົ້ມກິນ ຊິໄປລອງລົດຊາດຂອງຊາປ່າ 100 ປີເບິ່ງເນາະ ວ່າມັນຊິມີລົດຊາດແບບໃດ. ແລ້ວຕິດຕາມເບິ່ງ ດຽວຊິບອກວ່າມັນມີລົດຊາດແບບໃດເນາະ. ຕິດຕາມຍາວໆໄປທຸກຄົນ. ຄືຕອນນີ້ເຮົາຈະເຮັດໝໍ້ນ້ຳຊາດ້ວຍໄມ້ພາຍ ງ່າຍໆ. ນີ້ ເຮົາຈະເອົານ້ຳໃສ່ນີ້ ແລ້ວກໍຈະເອົາໃບຊາໃສ່ນີ້ ແລ້ວກໍໄປຕົ້ມເນາະ. ຫຼັງຈາກນັ້ນເຮົາຈຶ່ງມາຊີມລອງດູວ່າໃບຊາ 100 ປີນີ້ມັນຈະມີລົດຊາດແບບໃດ. ໂອເຄ ໂອ້ຍ ໂຊຜົມເສຍເນາະ ຄືໂຊຜົມຂອງຂ້ອຍມີໄອດອລ ມີໄອດອລເນາະ ຮຽນແບບຈາກລູກພີ່ຂອງຂ້ອຍ ຂຶ້ນເທິງໆນີ້ເນາະ. ຜູ້ນີ້ແຫຼະ ບ້ານເຂົາມີອາວຸດສົງຄາມເຍອະແຍະ ກໍເລີຍຮຽນແບບເຂົາເນາະ. ໂອເຄ ຕົ້ມນ້ຳຊາກັນ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາຕົ້ມປະມານໜຶ່ງເນາະ ຕອນນີ້ມັນກໍຟົດແລ້ວ. ວິທີການຕົ້ມຊາທີ່ຖືກຕ້ອງກໍຄືລໍໃຫ້ນ້ຳຟົດກ່ອນ ຈຶ່ງຈະໃສ່ໃບຊານີ້ຕາມຫຼັງເນາະ. ໂອເຄ ແລ້ວແຕ່ວ່າເຮົາມັກຂົມສ່ຳໃດເນາະ ເຮົາກໍໃສ່ຕາມນັ້ນ. ຄືຄັນໃສ່ຫຼາຍມັນກໍຊິຂົມ ຊິອອກລົດຊາດຂົມໆເນາະ. ຕອນນີ້ເຮົາໃສ່ປະມານນີ້. ໂອເຄ ຫຼັງຈາກນັ້ນເຮົາກໍລໍປະມານ 10 ນາທີ ຈຶ່ງເອົາອອກມາດື່ມເນາະ. ໂອເຄ. ຕອນນີ້ຮູ້ສຶກວ່າມັນຟົດແລ້ວເນາະ ເຮົາຈະປົງໄວ້ ປະໃຫ້ມັນເຢັນກ່ອນ ຈາກນັ້ນຈຶ່ງເອົາມາດື່ມ. ຄືຄລິບນີ້ເດີຈະເປັນການຈິງຈັງເກີນໄປ ຄືຈຸດປະສົງໃນການມາມື້ນີ້ບໍ່ໄດ້ມາຖ່າຍຄລິບແບບນີ້ດອກ ມາຮັບອັນພີ່ສາວເນາະ ພີ່ສາວເຂົາໄປເອົາດອກຫຍ້າ ຫຼືວ່າດອກແຂມຫັ້ນ ໄປເອົາຢູ່ປ່າ ມາຕັ້ງອັນນັ້ນກັບໄປເນາະ. ແຕ່ວ່າພໍດີຄິດອອກວ່າ ພືດໃບຊານີ້ກໍເປັນພືດທີ່ມີປະໂຫຍດຕໍ່ສັງຄົມອາຄາເນາະ ກໍເລີຍວ່າເຮັດຄລິບແບບນີ້ໃຫ້ທຸກຄົນເບິ່ງເນາະ ຖ່າຍທອດວິຖີຊີວິດອາຄາໃຫ້ເບິ່ງ. ດຽວຈິງຈັງເກີນໄປກໍມັນບໍ່ສະໜຸກ. ໂອເຄ ຕອນນີ້ປົງກ່ອນ. ຮ້ອນ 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 ຮ້ອນ. ໄວ້ນີ້ປະມານ 10 ນາທີ ຈາກນັ້ນຈຶ່ງເອົາອອກມາດື່ມ. ຂົ້າມາ. ໂອເຄທຸກຄົນ ຕອນນີ້ເຮົາຊິລອງຊິມໃບຊາ 100 ປີເນາະ ວ່າຊິມີລົດຊາດແບບໃດເນາະ. ຊິທົດລອງຊິມກ່ອນຕອນນີ້ນະ. ກ່ອນອື່ນເຮົາຊິຫຍ້ຳຂອງໃບຊາໃຫ້ມັນຂົມໆ ໜ້ອຍໜຶ່ງ. ເຮົາຫຍ້ຳເອົາແຕ່ນ້ຳມັນໃຫ້ມັນຟາດໆ ຂົມໆ ແລ້ວກໍຈຶ່ງດື່ມນ້ຳເຂົ້າໄປ ເພື່ອໃຫ້ມັນໄດ້ລົດຊາດເນາະ ເຂັ້ມໆ. ຈະມີລົດຊາດອອກຂົມໆ ແລ້ວກໍຫວານໆ ເນາະ ເປັນລົດຊາດຂອງທຳມະຊາດດັ້ງເດີມເລີຍ ແບບບໍ່ຕ້ອງປຸງແຕ່ງໄປຫຍັງເນາະ ເອົາມາຈາກທຳມະຊາດສົດໆ ຕົ້ນຊາ 100 ປີ. ໂອ້ໂຫ ສຸດຍອດ ສຸດຍອດ. ໂອ້ ສຸດຍອດເລີຍທຸກຄົນເອີຍ. ສະໝຸນໄພຊັ້ນດີຂອງອາຂ່າ. ບູຮານຂອງອາຂ່າເກົ່າໄວ້ວ່າ ຄັນຖ້າຜູ້ໃດໄປບ້ານອາຂ່າແລ້ວບໍ່ໄດ້ດື່ມນ້ຳຊາ ສະແດງວ່າໄປບໍ່ຮອດບ້ານອາຂ່າເນາະ. ຄັນໄປບ້ານອາຂ່າຕ້ອງມີນ້ຳຊາໃຫ້ດື່ມ. ນັ້ນເປັນພິທີກຳ ໃນພິທີກຳຕ່າງໆ ຈະມີອັນຊາໂຕນີ້ຢູ່ປະຈຳເນາະ ຂາດບໍ່ໄດ້ສຳລັບອາຂ່າ. ແຕ່ບໍ່ຮູ້ວ່າເຂດອື່ນ ແລະ ພື້ນທີ່ອື່ນເຂົາເປັນແນວໃດເນາະ ແຕ່ວ່າສຳລັບອາຂ່າໃນເຂດນີ້ເນາະ ເປັນແບບນີ້ ໃນອາຂ່າລາວ ອາຂ່າຈີນ. ແຕ່ຝັ່ງໄທ ຝັ່ງອັນນັ້ນ ພະມ້າ ຍັງບໍ່ເຄີຍໄປ ບໍ່ຮູ້ຄືກັນເນາະ. ພາສາອາຂ່າວັນລະຄຳເນາະ ຄຳວ່າຊາເນາະ ຄຳວ່າຊານີ້ ລໍບໍເນາະ ກະດື່ມຊາກໍແປວ່າ ລໍບໍດໍ ສອງຄຳເນາະ. ຊາແປວ່າ ລໍບໍ ດື່ມຊາ ລໍບໍດໍເນາະ ພາສາອາຂ່າວັນລະຄຳ. ໂອເຄ ສຳລັບຄລິບນີ້ກໍຄືຊິມີປະມານນີ້ແຫຼະເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍເນາະ ເພື່ອບໍ່ພາດວິດີໂອໃໝ່ໆຈາກຊ່ອງອາຂ່ານ້ອຍເນາະ. ຢ່າລືມ ຢ່າລືມກົດຕິດຕາມດ້ານຫຼັງນີ້ເນາະ ນີ້ເນາະ. ໂອເຄ ພົບກັນໃນຄລິບໜ້າ ບາຍ ອາຂ່າຢາມາ.